ສະບາຍດີທຸກຄົນ ມາຕອບຄອມເມັນອີກເດີ. ກໍຄືນີ້ ຈອຍກຽມເງິນເອົາໄວ້ນີ້ ຄືຈອຍໂພສຄລິບເມື່ອກີ້ແລ້ວ. ຫຼາຍຄົນກໍຖາມວ່າ ຈອຍຊິໄປທ່ຽວບໍ່ ຫຼືວ່າຊິໄປວຽກໄປທຸລະນູ່ນນີ້ນັ້ນ. ຄັນໄປທ່ຽວ ຮັບປະກັນເງິນບໍ່ພໍແນ່ນອນ ເພາະວ່າຄ່າຄອງຊີບດຽວນີ້ ນ້ຳມັນມັນແພງ ແລ້ວຄ່າລົດກໍແພງ ຄ່າແນວກິນແນວຢູ່ອີ່ຫຍັງ ທຸກຢ່າງແພງໝົດ. ຄືສຳລັບຈອຍກໍບໍ່ແນ່ໃຈວ່າຊິພໍບໍ່ ເພາະວ່າປົກກະຕິເວລາຈອຍເດີນທາງຈາກບ້ານໄປນະຄອນຫຼວງວຽງຈັນ ຫຼືວ່າເມືອງຫຼວງປະເທດລາວ ໄປກັບກໍງົບປະມານ 10,000 ບາດ ບາງເທື່ອກໍບໍ່ພໍ ບາງເທື່ອກໍເຫຼືອແບບນີ້ນະ. ເພາະວ່າຄ່າລົດແຕ່ລະເທື່ອມັນບໍ່ເທົ່າກັນ ແລ້ວກໍຄ່າຄອງຊີບ ຄ່າກິນຂອງເຮົາກໍບໍ່ເທົ່າກັນ ເພາະວ່າບາງມື້ເຮົາກໍກິນຫຼາຍ ບາງມື້ເຮົາກໍກິນໜ້ອຍແບບນີ້ນະ ຢູ່ໃນເມືອງນະ. ແລ້ວແບບມື້ໃດເຮົາກິນໜ້ອຍກໍຄຸ້ມ ມື້ໃດເຮົາກິນຫຼາຍກໍບໍ່ຄຸ້ມ ເພາະວ່າແນວກິນມັນແພງ. ແລ້ວກໍຄືສິ່ງທີ່ຈອຍຢາກໄປທີ່ສຸດທີ່ໄປໄທນີ້ ຫຼາຍຄົນກໍວ່າຈອຍຊິໄປທ່ຽວບໍ່ ບໍ່ແມ່ນໄປທ່ຽວເດີທຸກຄົນ. ຫຼັກໆຈອຍຢາກໄປໃຫ້ເຟສບຸກຈອຍຂຶ້ນເປັນໄທແດ່ ເພາະວ່າຈອຍສ້າງລາຍໄດ້ຈາກເຟສບຸກໄດ້ ກໍຄືຈອຍຈະໃສ່ຂໍ້ມູນທຸກຢ່າງເປັນປະເທດໄທ ເພາະວ່າປະເທດລາວບໍ່ສາມາດສ້າງລາຍໄດ້ຈາກເຟສບຸກໄດ້ ພຽງແຕ່ວ່າຕອນນີ້ໃຊ້ສັນຍານລາວໄດ້ ແຕ່ວ່າກະບໍ່ສາມາດໃສ່ຂໍ້ມູນລາວໄດ້ໃນການສ້າງລາຍໄດ້ ເພື່ອກອກຂໍ້ມູນນູ່ນນີ້ນັ້ນນະ. ແບບວ່າທຸກຢ່າງມັນ ຕອນທີ່ຈອຍສ້າງລາຍໄດ້ນີ້ ຈອຍຈະໃສ່ຂໍ້ມູນທຸກຢ່າງເປັນໄທ ເພາະສະນັ້ນ ດົນໆຈອຍຈະໄປໄທເທື່ອໜຶ່ງ ເພື່ອເຟສບຸກຂອງຈອຍຂຶ້ນເປັນໄທນຳ ເພື່ອບໍ່ໃຫ້ມັນປິດການສ້າງລາຍໄດ້. ເພາະວ່າຄັນຈອຍຢູ່ລາວດຸໆແບບຕະຫຼອດ ດຽວ AI ກໍຊິຈັບວ່າຈອຍເປັນຄົນລາວ ແບບວ່າອັນທີ່ຢູ່ເປັນລາວນູ່ນນີ້ນັ້ນ ດຽວມັນກະຊິຜິດກົດຂອງເຟສບຸກ ອາດຈະຖືກປິດຖາວອນ. ເພາະສະນັ້ນເຮົາກໍເລີຍຕ້ອງດົນໆໄປໄທຄັ້ງໜຶ່ງ ເພື່ອໃຫ້ເຟສບຸກເຮົາຂຶ້ນເປັນໄທແດ່ ເພາະວ່າຢູ່ລາວມາດົນ ດຽວມັນກະ ເຖິງວ່າຢູ່ລາວແມ່ນຢູ່ ເຮົາຖ່າຍຄລິບແບບຄົນເບິ່ງຫຼາຍ ແຕ່ຖ້າມັນຖືກປິດນີ້ ກໍຄືເຖິງວ່າຄົນຊິເບິ່ງຫຼາຍກໍບໍ່ມີປະໂຫຍດອີ່ຫຍັງເລີຍ. ຄືກ່ອນໜ້ານີ້ຕອນຈອຍຍັງບໍ່ສາມາດສ້າງລາຍໄດ້ໄດ້ຫັ້ນ ຄືຖ່າຍຄລິບຄົນເບິ່ງຫຼາຍໆນະ ຄືຈັ່ງເຟສເກົ່າຂອງຈອຍແຫຼະ ຕອນນີ້ຜູ້ຕິດຕາມ 400,000 ປາຍ ຖ່າຍຄລິບຄົນເບິ່ງໂຄດຫຼາຍ ແຕ່ບໍ່ມີລາຍໄດ້ ເພາະວ່າຈອຍເຄີຍໃສ່ຂໍ້ມູນລາວ ແລ້ວມັນຜິດພາດໄປ. ອັນໃໝ່ທີ່ຈອຍມີລາຍໄດ້ທຸກມື້ນີ້ກໍແມ່ນຈອຍສ້າງເຟສຢູ່ລາວ ແລ້ວໃສ່ຂໍ້ມູນທຸກຢ່າງເປັນໄທ. ເພາະສະນັ້ນດົນໆຈອຍຕ້ອງໄປໄທເທື່ອໜຶ່ງ ເພື່ອໃຫ້ເຟສບຸກຈອຍຂຶ້ນເປັນໄທແດ່ ເພາະວ່າຄັນຂຶ້ນເປັນລາວດຸໆ ດຽວເຟສບຸກກໍຈະຖືກປິດສ້າງລາຍໄດ້ ແລ້ວກໍຈະຈົບເລີຍ. ເພາະສະນັ້ນກໍເລີຍຕ້ອງໄປໄທ. ຫຼາຍຄົນຢູ່ໃນລາວ ຢູ່ໃນປະເທດລາວຖາມຈອຍວ່າເຮັດແນວໃດຈະໃຫ້ສ້າງລາຍໄດ້ໄດ້ນີ້ ຄືຕອນນີ້ຢູ່ລາວກະແບບສາມາດຮັບເຄື່ອງມືສ້າງລາຍໄດ້ໄດ້ແລ້ວທຸກຄົນ ແຕ່ວ່າໂອກາດທີ່ປະເທດລາວຈະໄດ້ຮັບເຄື່ອງມືສ້າງລາຍໄດ້ໄດ້ນີ້ ມັນມີໜ້ອຍແຮງ ເພາະວ່າໂດຍລວມແລ້ວເຖິງແມ້ໄດ້ຮັບເຄື່ອງມືກໍຈິງ ເຮົາຕ້ອງຫາຂໍ້ມູນແບບຂອງປະເທດທີ່ເຂົາມີສິດສ້າງລາຍໄດ້ ຢ່າງເຊັ່ນປະເທດໄທ ປະເທດໄທເຂົາສາມາດສ້າງລາຍໄດ້ຈາກອາກາດຢູ່ໃນເຟສບຸກ ຕິກຕັອກ ໄອຈີ ນູ່ນ ອິນສະຕາແກຣມ ແລ້ວຢູທູບໄດ້ ແຕ່ລາວໄດ້ແຄ່ສອງທາງດຽວກໍຄືຢູທູບ ເພາະວ່າລາວຈະບໍ່ໄດ້ຕິກຕັອກ ຈະບໍ່ໄດ້ເຟສບຸກ ບໍ່ໄດ້ອິນສະຕາແກຣມ ນູ່ນນັ້ນ ຄືບໍ່ໄດ້ເລີຍ ລາວຈະໄດ້ແຄ່ຢູທູບແຄ່ສອງທາງດຽວເທົ່ານັ້ນ. ເພາະສະນັ້ນເຮົາຕ້ອງແບບຫາຂໍ້ມູນຂອງປະເທດທີ່ເຂົາສາມາດສ້າງລາຍໄດ້ໄດ້ແບບນີ້ນະ ຄືເຮົາໃສ່ຂອງອາເມລິກາ ໃສ່ຂອງປະເທດທີ່ເຂົາມີສິດສ້າງລາຍໄດ້ນີ້ໄດ້ໝົດ ໃສ່ຂໍ້ມູນລາວນີ້ໂອກາດທີ່ຈະໄດ້ມີໜ້ອຍ. ແລ້ວຈອຍກໍບໍ່ແນ່ໃຈວ່າ 2026 ນີ້ຢູ່ລາວມັນໄດ້ບໍ່ ເພາະວ່າບາງຄົນກໍບອກວ່າໄດ້ແລ້ວ ແບບນີ້ຈອຍກໍບໍ່ແນ່ໃຈວ່າໄດ້ແທ້ບໍ່ ເພາະວ່າຕອນຈອຍໄດ້ຫັ້ນ ມັນຈອຍໃສ່ຂໍ້ມູນຂອງປະເທດທີ່ເຂົາສາມາດສ້າງລາຍໄດ້ໄດ້ ຄືປະເທດໄທ. ແລ້ວພົບກັນໃໝ່ຄລິບໜ້າເດີ ບາຍບາຍ.